ພີ່ນ້ອງເອີຍ ບ່າວບອດນອນຕອນເຊົ້າຫາກະລຸກມາ ເລື່ອນໂທລະສັບໄປ ພັດເຫັນບ່າວຕຽງອອກລົດໃໝ່ ພີ່ນ້ອງເອີຍ ບໍ່ ສຸດຍອດອີ່ຫຼີພີ່ນ້ອງ. ບ່າວບອດຊິຂໍເວົ້າແນວນີ້ ເລື່ອງທີ່ບ່າວຕຽງອອກລົດໃໝ່ ຊິທຽບໃສ່ກັບບ່າວບອດພີ່ນ້ອງເອີຍ. ບ່າວບອດກໍອອກຜ່ອນລົດຄືກັນພີ່ນ້ອງ ບ່າວບອດອອກລົດໃໝ່. ນີ້ລະຢູທູບເບີພີ່ນ້ອງເອີຍ ມັນບໍ່ແມ່ນຊິລວຍເບິດຄູ່ຄົນໃດພີ່ນ້ອງເອີຍ ແຕ່ວ່າຜູ້ທຸກກໍມີພີ່ນ້ອງເອີຍ ພຽງແຕ່ວ່າໄປຖ່າຍຄລິບ ເອົາຄລິບມາລົງຊື່ໆເນາະ. ເລື່ອງບ່າວຕຽງຊື້ລົດນີ້ ບ່າວບອດຊິຂໍອອກຄວາມຄິດເຫັນຈັກໜ້ອຍໜຶ່ງພີ່ນ້ອງເອີຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ເປີດພາບຂຶ້ນຕອນເຊົ້າມານີ້ກະບໍ່ມີຫຍັງຫຼາຍ ຊິມາອັບເດດເບິ່ງຄອບຄົວພີ່ນ້ອງເອີຍ ແລ້ວກະຊິມາເວົ້າພື້ນອັນ ບ່າວຕຽງຊື້ລົດໃໝ່ພີ່ນ້ອງເອີຍເນາະ. ເຫັນລົດໃໝ່ຂອງບ່າວຕຽງງາມຄັກຂະໜາດພີ່ນ້ອງເອີຍ ຕາສະອອນເລີຍ ລາວຈ່າຍສົດອີກ ລົດຟອດເອເວີເຣສບໍ່ ຖືວ່າບ່າວຕຽງນີ້ແນ່ນອນອີ່ຫຼີພີ່ນ້ອງເອີຍ. ໄປພາບແປັບໜຶ່ງກ່ອນພີ່ນ້ອງ ໄປເບິ່ງອັນນັ້ນກ່ອນ ຄອບຄົວກ່ອນ ເພິ່ນເຮັດຫຍັງຢູ່ເນາະ. ເດ້ ສະບາຍດີເດີ ກ່ອນອື່ນທັກທາຍສະບາຍດີ. ບ່າວບອດຕື່ນຕອນເຊົ້າມານີ້ ເລີຍອອກມານັ່ງ ບໍ່ນັ້ນແນວເຮັດ ແລ້ວກໍເລີຍເປີດຄລິບໜ້າໂຕະເດ້. ໂອ້ ແມວລູກສາວເຮັດຫຍັງອັນນີ້ ຮະ? ທາຂີ້ໝິ່ນໝໍ້ໃສ່ມັນຫຍັງອັນນີ້ລະ ຮະ? ແມວນີ້ ທາຂີ້ໝິ່ນໝໍ້ໃສ່ແມວເຮັດຫຍັງອັນນີ້? ໃສລູກສາວນະ? ແມວກັບນາງ ໂອ້ ຫຼິ້ນວາຍກັນ. ນ້ຳເຮັດຫຍັງອັນນີ້? ທາດຢູ່ ອັນນີ້ຈານເອົາໄປຕັດອັນນັ້ນ. ມາເບິ່ງເມຍໜຶ້ງເຂົ້າກັນ. ສະບາຍດີເຖົ້າ. ສະບາຍດີ. ໜຶ້ງເຂົ້າສຸກແລ້ວບໍ່ນະ? ກຳລັງໜຶ້ງເຂົ້າມື້ແມ່. ເປື້ອນຂະໜາດ ເປັດຄົນເຂົ້າມາເນາະ. ຍາມຝົນນີ້ ຄັນວິດຍາມຝົນແລ້ວກໍ ໂອ້ ໄຄແນ່ແຫຼະພີ່ນ້ອງເອີຍ. ແຖວນີ້ຝົນຕົກມັນພາເຂົ້າມາເນາະ. ແລ້ວພີ່ນ້ອງເກີດເປັນຢູທູບ ບໍ່ ຢ່າຄິດໄດ້ວ່າລວຍຄູ່ຄົນນະ. ເຮົາໄດ້ເປັນສະພານບຸນ ກໍຖືວ່າໄດ້ຄລິບມາລົງຊື່ໆ ພີ່ນ້ອງເອີຍ. ບໍ່ແມ່ນວ່າເຮົາເອົາເງິນຕົວເອງໄປຊ່ອຍໃດ ເຮົາກໍຖ່າຍຄລິບຊື່ໆໃດ. ເປັດຄົນເຂົ້າມາ ອັນນີ້ບໍ່ແມ່ນດອກ ເປັດຕົວເອງກໍໄດ້ ຄືວ່າເຮັດແລ້ວຫົວກໍໄດ້ ມັນເຂົ້າມາທາງໜ້າຮ້ານເບົາລິ ລາວເປີດຂາຍເຄື່ອງ. ນີ້ ລົດໄຟຟ້ານີ້ກໍໃຊ້ການບໍ່ໄດ້ແລ້ວພີ່ນ້ອງເອີຍ. ວ່າຊິແປງລົດນີ້ໃຫ້ລູກ. ເລີ່ມແດດອ່ອນໆແລ້ວພີ່ນ້ອງເອີຍ. ລົດນີ້ແຫຼະວ່າຊິແປງໃຫ້ລູກ ມັນອັນນັ້ນພີ່ນ້ອງເອີຍ ໂຄງມັນຫັກ ບໍ່ແມ່ນຫຍັງດອກ ໂຄງມັນຫັກເບິດແລ້ວ. ລົດບ່າວບອດນີ້ ລົດລູກຊາຍໄດ້ 2 ປີໜຶ່ງຫັ້ນລະ ຂາດເບິດໂຄງມັນ ຂີ່ບໍ່ໄດ້ບັດນີ້. ທາງຫຼັງກໍໄດ້ເອົາລວດມັດເອົາ ເອົານີ້ມັດເອົາ. ນີ້ແຫຼະລົດທ່ຽວໂຮງຮຽນລູກຊາຍປີນີ້ ທ່ຽວບໍ່ໄດ້. ໝາກໄຟມັນປຸດອອກພີ່ນ້ອງເອີຍ ແລ້ວເຮົາເອົາເຫຼັກກະປູມາຈອດໃສ່ນັ້ນເດ້ ລວດມັດໄວ້ ຢ້ານປຸດອອກ. ເພາະວ່າຊິແປງລົດໃຫ້ໂຕ. ສະບາຍດີລູກ. ສະບາຍດີ. ນີ້ເດ້ ມັນແປງບໍ່ໄດ້ຫຼໍກີ້ເອີຍ ມັນດອກ. ຮະ ມັນດອກເບິດລະ. ນີ້ ນີ້ມັນກໍຫັກຫັ້ນນະ ຄານມັນກໍໄດ້ ໄດ້ແຕ່ 2 ປີ ລົດກໍໄດ້ ພີ່ນ້ອງເອີຍ. ຍ່າງເອົາໂຕໄປໂຮງຮຽນປີນີ້ກັບນ້ອງ ພໍ່ກໍຜ່ອນລົດ ບໍ່ມີເງິນຊື້ໃຫ້ໂຕປີນີ້. ແຕ່ເກົ່າຍັງວ່າພໍ່ບໍ່ໄດ້ຜ່ອນລົດ ລາຄາມັນກໍ 8000 ພຸ້ນ ລົດຄັນດີໆ ລົດໄຟຟ້າ. ເຈົ້າຊິພານ້ອງຍ່າງບໍ່ປີນີ້? ໂດຍລະວະ. ໂດຍ. ຫາກະຕື່ນນອນບໍ່ ກິນແລ້ວເຂົ້ານະ? ເປື້ອນຂະໜາດຫັ້ນເດ້ ຂະໜາດຝົນບໍ່ໄດ້ຕົກເດ້ນີ້ເນາະ ຫຼາຍມື້ແລ້ວຍັງຄ້າງຢູ່ເນາະ. ຫາກໍມາເປັນຂຸມຫວ່າງຝົນນີ້ເດ້ພີ່ນ້ອງເອີຍ. ບາດເດ້ ລູກກັບແມ່ກະເຮັດຫຍັງອັນນີ້? ຮະ ສູດຂີ້ເຫຍື້ອ. ສະບາຍດີລູກ ສະບາຍດີ ກໍຫຼຽວເບິ່ງກ້ອງນີ້ລະ. ສະບາຍດີ ຫຼຽວເບິ່ງກ້ອງນະລູກ. ລົ້ມໃສ່ ລົ້ມໃສ່ໄຟ ບາດນີ້ແມ່ຈູດຂີ້ເຫຍື້ອ. ໂອ້ ໝໍນີ້ເປື້ອນ ພີ່ນ້ອງ ກໍຍາມຝົນນະ ເປື້ອນແຮງ. ນີ້ແຫຼະພີ່ນ້ອງເອີຍ ພວກຢູທູບກໍໄດ້. ເອົາ ບ່າວບັດກໍຊິມາເວົ້າເລື່ອງບ່າວຕຽງທອງຊື້ລົດໃໝ່ກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງເອີຍ ໄດ້ເຫັນແລ້ວບ່າວບັດກໍອຶ້ງ. ລົດລາຄາບັກແພງໆ ພີ່ນ້ອງ 2,400,000 ປາຍ ລົດບ່າວຕຽງ ເຫັນແລ້ວຊື້ສົດພີ່ນ້ອງ ບ່າວບັດອຶ້ງເລີຍ. ແຕ່ກີ້ສາເຫດທີ່ບ່າວບັດມາເຮັດຢູທູບນີ້ ກໍເອົາບ່າວຕຽງທອງເປັນໄອດອລ ແລ້ວກໍເຫັນລາວເຮັດຊ່ອຍເຫຼືອຄົນ ເຮົາກໍເລີຍມາເຮັດຊ່ອຍເຫຼືອຄົນຄືກັນ. ແຕ່ວ່າຍອດໄລ້ ຍອດແຊ ຍອດຄົນເບິ່ງ ຍອດຄົນຕິດຕາມ ແລ້ວກໍຍອດຄົນຊົມນີ້ມັນຕ່າງກັນ ກໍເລີຍຄ່າໃຊ້ຈ່າຍມັນກໍບໍ່ມີຮອດຊິໃຊ້ຈ່າຍໃນຄອບຄົວ. ທຽບໃສ່ກັນແມ່ນຊິຄືກັນພີ່ນ້ອງ ເຫັນວ່າເປັນຢູທູບເບີຄືກັນ ແລະຊິຄືກັນໂລດນີ້ບໍ່ຄືເດີພີ່ນ້ອງ. ບັດບ່າວບັດບໍ່ມີຮອດເງິນຊິຊື້ລົດໄຟຟ້າໃຫ້ລູກ. ບ່າວຕຽງອອກຟອດດີວາເລັດບໍ ເບິ່ງໃນຮູບນີ້ເນາະ. ເອົ້າ ບໍ່ທັນເບິ່ງໃກ້. ຂໍສະແດງຄວາມຍິນດີກັບບ່າວຕຽງນຳເດີ ອັນນີ້ກໍໄດ້ເນາະ ໄດ້ລົດໃໝ່ໄວ້ໃຫ້ເມຍ ຫຼືວ່າໄວ້ໄປທ່ຽວກັບຄອບຄົວແລ້ວລາວນະເນາະ. ບ່າວບັດລົດຄັນດຽວກໍຜ່ອນ 5 ປີ ພີ່ນ້ອງ ຈັກຊິວິດຫຼືບໍ່ກໍຍັງບໍ່ຮູ້. ປ່ອຍໃຫ້ເປັນເວນເປັນກຳ ປ່ອຍເປັນໃຫ້ອະນາຄົດຕໍ່ໄປ ໂຕນະ ເຮົາກໍບໍ່ຮູ້. ກໍບໍ່ຜ່ອນອອກມາພັດບໍ່ໄດ້ໃຊ້ງານ ເຮົາກໍໄດ້ແກ່ເຄື່ອງແກ່ຂອງຫັ້ນນີ້ ກໍເລີຍຜ່ອນອອກມາເດືອນລະ 15,000 ລົດບ່າວບັດນະ ມືສອງກໍໄດ້ 5 ປີ ຖືວ່າໜັກເຕີບຢູ່ ເຈັບຫົວດິບພີ່ນ້ອງ. ທຽບໃສ່ບ່າວຈິດລາວກໍໜັກຄືກັນພີ່ນ້ອງ ບ່າວຈິດລາວກໍຜ່ອນຄືກັນ ບໍ່ແມ່ນເທົ່າແຕ່ເຮົາເດ້ ບ່າວຈິດລາວກໍຜ່ອນ. ບ່າວບອດນີ້ກໍຜ່ອນ ແຕ່ວ່າບ່າວຈິດນີ້ລາວຊິມີຄົນຜ່ອນຊ່ອຍ ເຫັນໃນຄລິບລາວວ່າສອງເທື່ອແລ້ວ ກໍດີໃຈນຳເນາະ ມີ FC ຜ່ອນນຳລາວວ່າ ດີໃຈນຳເດີ ບ່າວຈິດເດີ. ບ່າວບອດໜັກໃຈເລື່ອງໜຶ່ງ ເລື່ອງອອກລົດໃໝ່ນີ້ ອ້າຍບໍ່ມີເງິນຊື້ລົດໄຟຟ້າໃຫ້ລູກ ຕົວເອງອອກລົດໃຫຍ່ແລ້ວພັດ ໜັກໃຈຂໍ້ນີ້. ບ່າວບອດກໍຕື່ນນອນໃໝ່ ເລື່ອນຄລິບໄປພີ່ນ້ອງເອີຍ ເລື່ອນຄລິບໄປພັດເຫັນອັນນັ້ນ ເຫັນບ່າວຕຽງຖ່າຍຄລິບ ກັບບ່າວລີຖ່າຍຄລິບ ແລ້ວອອກລົດໃໝ່ ຄັກແຮງພີ່ນ້ອງເອີຍ ດີໃຈນຳເດີພີ່ນ້ອງ. ອັນນີ້ເນາະ ເພິ່ນຈັ່ງວ່າແຂ່ງລົດແຂ່ງເຮືອນີ້ມັນແຂ່ງໄດ້ ແຂ່ງບຸນແຂ່ງວາດສະໜາມັນແຂ່ງບໍ່ໄດ້ພີ່ນ້ອງ. ດີໃຈນຳເດີ ຂໍສະແດງຄວາມດີໃຈນຳບ່າວຕຽງ. ທີ່ເຮົາອອກມາເວົ້ານີ້ກໍບໍ່ແມ່ນຫຍັງດອກພີ່ນ້ອງ ເຮົາຢາກຂໍແຈ້ງ FC ແບບນີ້ວ່າ ຢູທູບເບີແຕ່ລະທ່ານ ບໍ່ແມ່ນຊິເຫັນວ່າເປັນຢູທູບເບີລະລວຍເບິດທຸກຄົນໂລດ ບໍ່ແມ່ນເດີພີ່ນ້ອງ ບໍ່ແມ່ນ. ທີ່ເຫັນເຮົາໄປຫາຊ່ອຍເຫຼືອຄົນນີ້ ໄປຊ່ອຍເຫຼືອກະເຮົາໄປຖ່າຍເອົາຄລິບພີ່ນ້ອງ. ເງິນເຮົາກໍບໍ່ແມ່ນເງິນເຮົາດອກ ເງິນຜູ້ຫຼັກຜູ້ໃຫຍ່ພຸ້ນລະ ຄັນເພິ່ນສະໜັບສະໜູນເຮົາຈັ່ງໄດ້ຄລິບພີ່ນ້ອງ ຄັນເຮົາບໍ່ໄດ້ຖ່າຍຄລິບ ເຮົາກໍແຮ່ງບໍ່ມີລາຍໄດ້ພີ່ນ້ອງເນາະ. ເພາະວ່າການໄປຊ່ອຍເຫຼືອນີ້ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ຄືກັນໃດ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເທົ່າໃດເຮົາກໍໄດ້ເທົ່ານັ້ນ ໃຫ້ຄ່ານ້ຳມັນລົດເນາະ. ສ່ວນທີ່ທັງໝົດກໍໄປຊື້ຂອງ ຊື້ເຄື່ອງຊື້ຂອງ ໄປຊ່ອຍຜູ້ທີ່ຈຸດປະສົງຂອງຜູ້ໃຫຍ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ນີ້ກໍຢາກຝາກໄວ້ໃຫ້ FC ຄິດນຳ ເພາະວ່າ FC ບາງທ່ານເຫັນເຮົາໄປຊ່ອຍເຫຼືອລະ ທັກມາຢາກໃຫ້ເຮົາໄປຊ່ອຍໂລດນະ ເຮົາກໍໄປຊ່ອຍໂລດບໍ່ໄດ້ຄືກັນ ເພາະວ່າເຮົາບໍ່ແມ່ນຜູ້ຊ່ອຍໂດຍຕົງ ເຮົາເປັນແຄ່ສະພານບຸນ ທຶນເງິນຜູ້ໃຫຍ່ແຄ່ນັ້ນແຫຼະພີ່ນ້ອງເອີຍ. ເລື່ອງທຸກຍາກລຳບາກນີ້ ເຮົາກໍບໍ່ຕ່າງຫຍັງຈາກເຮົາ ຜູ້ເຮົາໄປຊ່ອຍອັນນັ້ນດອກພີ່ນ້ອງເອີຍ ເພາະວ່າພຽງແຕ່ເຮົານະໄດ້ຮັບໜ້າທີ່ສະພານບຸນ. ສັງເກດເບິ່ງເຮືອນຊານເຮົາກວ່າ ໜ້າເຮືອນເຮົາກໍບໍ່ທັນມີ ປູກະໂລເຮົາກໍບໍ່ທັນໄດ້ປູ ພີ່ນ້ອງເອີຍ ຈັກຊິເຮັດແນວໃດ. ເອົາ ກໍຖືວ່າຄລິບນີ້ທີ່ບ່າວບອດອອກມາເວົ້ານີ້ ກໍອອກມາສະແດງຄວາມຍິນດີກັບບ່າວຕຽງທີ່ໄດ້ລົດໃໝ່ ລົດທີ່ຫຼູພີ່ນ້ອງ ງາມ ເຊື່ອວ່າເປັນຄວາມຝັນຂອງຫຼາຍໆຄົນໃນໂລກທີ່ຢາກໄດ້ລົດໃໝ່ມາໃຊ້ໃນຄອບຄົວພີ່ນ້ອງເອີຍ. ພຽງແຕ່ວ່າບຸນວາດສະໜາມັນບໍ່ຄືກັນເນາະ ແລ້ວແຕ່ຄົນພີ່ນ້ອງເອີຍ. ເພາະວ່າຄົນເຮົາ ຖ້າເຮົາເຮັດບຸນຫຼາຍ ເຮົາກະຄືຊິ ເວົ້າງ່າຍໆຊະ ສຸກສະບາຍໃນຊາດໜ້ານີ້ແຫຼະ. ບ່າວບອດຊາດນີ້ ບ່າວບອດຈັ່ງຫາຊ່ອຍເຫຼືອຄົນ ເປັນສະພານບຸນໃຫ້ຜູ້ໃຫຍ່ ແຕ່ວ່າເຮົາກະໄດ້ບຸນນຳພີ່ນ້ອງ ເອົາບຸນນຳກັນກັບເພິ່ນ ເພາະວ່າເຮົາເປັນອອກເຫື່ອອອກແຮງ ເພິ່ນເປັນຜູ້ອອກເງິນອອກຄຳເນາະ. ກໍຖືວ່າແບ່ງເອົາສ່ວນບຸນນຳເພິ່ນເນາະ. ເອົາ ບາດນີ້ພີ່ນ້ອງເອີຍ ຄລິບນີ້ກໍໄດ້ ບ່າວບອດກໍບໍ່ມີຫຍັງຫຼາຍ ຊິໄດ້ຈົບຄລິບລົງກ່ອນເນາະ. ຝາກເປັນກຳລັງໃຈໃຫ້ບ່າວບອດທຳຄລິບຕໍ່ເດີພີ່ນ້ອງເດີເນາະ. ຖ່າຍຄລິບແລ້ວ ບ່າວບອດກໍຊິໄດ້ໄປຖ່າຍຄລິບຕໍ່ ພີ່ນ້ອງເອີຍ ໄປຖ່າຍຄລິບຢູ່ບ້ານດົງບາກແງວພຸ້ນລະ ບ້ານສາວເທືອງເນາະ. ເອົາ ໂອເຄຊັ້ນນະ ມີແຕ່ວ່າຄລິບນີ້ກະຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ ຂໍໃຫ້ບ່າວບອດມີລາຍໄດ້ຈັກເລັກຈັກນ້ອຍ ພໍໄດ້ມາລ້ຽງຄອບຄົວ ພໍໄດ້ມາເອົາເງິນໃຫ້ລູກໄປໂຮງຮຽນມື້ລະ 10,000 ພີ່ນ້ອງ 5,000 ເພາະວ່າສອງຄົນ ຜູ້ລະ 5,000 ມື້ໜຶ່ງກໍ 10,000 ເນາະ ຄູ່ມື້ພີ່ນ້ອງເອີຍ. ນະ ບາຍບາຍພີ່ນ້ອງ ເປັນກຳລັງໃຈໃຫ້ບ່າວບອດແດ່.